ຮອດແລ້ວບາດນີ້ພີ່ນ້ອງເອີຍ ເຮືອນນ້ອງເພິ່ນ. ໃສ ໂຕໃດນາງ? ຫຼັງນີ້ບໍ່? ເອີ ຂ້ອຍນີ້ທຸກຍາກອ້າຍເອີຍ ເຮືອນມີແຕ່ໄມ້ເຫ່ຍ. ພໍ່ບໍ່ເຈົ້ານະ? ເອີ ໂອ້ ສະບາຍດີເດີ. ຫຼັງຄາ ພີ່ນ້ອງເອີຍ ເບິ່ງ ພາພີ່ນ້ອງເບິ່ງລອບໆກ່ອນ. ຕະ ມັນແດດສະທ້ອນແດ່ຈັກໜ່ອຍພີ່ນ້ອງເອີຍ. ໜັກກວ່າເຮືອນນາງປັອບອີກ ອັນນີ້ກໍລະໄລ່ເລ່ຍກັນນະພີ່ນ້ອງ ຢູ່ແປະທາງນີ້ເລີຍ. ນີ້ສະພາບເຮືອນນ້ອງອຸຫຼ້າເພິ່ນກະ ວ້າຕິຕະ ພີ່ນ້ອງ ຖືວ່າກະໜັກເຕີບພໍສົມຄວນຢູ່ເລີຍ. ຄືໄປເບິ່ງລົດ ໂອເຄ ຊື້ມາຝາກ. ເອີ ໂຕນີ້ກໍອັນນີ້ແຫຼະ ໂອເຄ. ເອີ ຂອບໃຈຫຼາຍໆ ອ້າຍເອີຍ. ເອີ ໄປ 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 ເດີໄປ. ຄ່ອຍຍາກ ເອີ ໂອ້ ພໍໄດ້ກິນກ່ອນ. ຮຶບ 20 ລ້ານ 30-40 ລ້ານ ມັນເມືອຢູ່ເຮືອນເຮົານີ້ ຄ່າດອງ ຄ່າດອງ. ມາເຮົາມັນທຸກຍາກລຳບາກເວນກຳນີ້ກໍບໍ່ມີເງິນໃນນີ້ ເຮົາຄິດເບິ່ງມັນຍາກ ມັນປະລູກ ໂອ້ຍ ປະບໍ່ໄດ້ ເຮົາຮູ້ລະວ່າມ່ວນ. ເບິ່ງແດ່ເສື້ອລາວກໍ ລາວເອົາລວດມາຮັດເອົາ ພີ່ນ້ອງເອີຍ ແບບວ່າກະດຸມມັນແຕກເບິດແຫຼະ. ເອີ ແຕກແລ້ວ. ພິລຶກພິລືເຈົ້າ. ໂອ້ ເອົານອນຢູ່ເຮືອນຄົວ ສົມນ້ອງເພິ່ນວ່າອີ່ຫຼີ. ເອີ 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 ເອົາ ເຈົ້ານອນຢູ່ນີ້ຕິນາງ? ເອີ ເບິ່ງ ຂໍໂທດເດີ. ພີ່ນ້ອງເອີຍ ນອນກັບໃຜ? ນອນຢູ່ນີ້? ນອນຜູ້ດຽວ. ນອນຜູ້ດຽວເຈົ້າ. ແມ່ນ ແຕ່ວ່າມັນກະ ກັບນ້ອງ ກັບນ້ອງແດ່. ນ້ອງຜູ້ຍິງຫັ້ນບໍ່? ແມ່ນ ນ້ອງຜູ້ຍິງ. ເອີ ຝົນຕົກນີ້ມັນ ອ້າຍເບິ່ງຊົງນີ້ ມັນພະໄວ້ແລ້ວນີ້ເນາະຫຼານເນາະ ປຽກໄວ້ແລ້ວນີ້ເນາະ. ກໍເຕີບໜຶ່ງແລ້ວ ເອົາ ບໍລີເບິ່ງກໍໄດ້. ເອີ ຍາມໃດລຳບາກສຸດນະ? ພີ່ນ້ອງເອີຍ ເອີຍເນາະ ເດີນທາງມາໄດ້ເຄິ່ງທາງ ນ້ອງປັອບອາການບໍ່ໄຫວແລ້ວ. ເອີຍ ເມົາລົດພີ່ນ້ອງ. ເອີ ຜຸຍນ້ຳບໍ່? ເອີ ມັນເປັນທາງທີ່ແບບນີ້ເດ້ພີ່ນ້ອງ ທາງຂຶ້ນລົງ ຂຶ້ນລົງ ຂຶ້ນລົງ ມັນເລີຍຍາກໜ້ອຍໜຶ່ງ. ໄຫວບໍ່? ໄຫວຢູ່. ເອົາເລີຍ ຊີວິດມາກ ຫາກໍມານີ້. ແມ່ນ ພໍໄດ້ເຄິ່ງ ບໍ່ໄຫວແລ້ວ. ໂອ້ຍ ພີ່ນ້ອງເອີຍ ສູ້ຊີວິດມາກເພິ່ນວ່າ. ຄັນຂີ່ລົດຈັກບໍ່ເປັນຫຍັງບໍ່? ເອີ ທາງຍ່າງຄືກັບທາງເອົາໄປນະ ໃຫ້ລາວຂຶ້ນເຮືອນນະ. ນັ່ງທ້າຍບໍ່ລະ? ຢ້ານຄົນເບິ່ງ ເຈົ້າກໍນອນລົງ. ເອີຍ ພີ່ນ້ອງເອີຍ ເຮົາເດີນທາງມາໄດ້ໄກພໍສົມຄວນແລ້ວພີ່ນ້ອງເອີຍ ມີການປ່ຽນແຜນໜ້ອຍໜຶ່ງ ພໍດີທາງບ່າວຕູນ ຫຼືວ່າທາງປະທານປ້ອງເພິ່ນບໍ່ໄດ້ເຂົ້າມານຳ ເພິ່ນປ່ຽນ ເພິ່ນວ່າມີວຽກຊິໄປຫານ້ອງໃຈດີນີ້ແຫຼະ ເພິ່ນກໍວ່າກໍເລີຍບໍ່ໄດ້ມານຳວ່າຊັ້ນ. ບ່າວເຜິ້ງກັບບ່າວຈັນ ຄືວ່າເຂົ້າມາກ່ອນແລ້ວ. ເອີ ເອີ ຊິເມືອປະອ້າຍແຫຼະ ບັດຂາເມືອບໍ່? ບໍ່ ເພິ່ນບໍ່ເອົາລົດຈັກມາດອກ ທາງປ່ຽວປານນີ້. ເອີ ບໍ່ໄດ້ ບໍ່ໄດ້ດອກ ໄຫວຢູ່ ຈະສອງສາວບໍ່ເປັນຫຍັງຕິ? ໄດ້ສອງຄົນ ເອີ ໄຫວຢູ່ບໍ່ເຮີ້ຍ? ລາວຄືບໍ່ເປັນຫຍັງຊະ ຄືວ່າ ສຽງໃຜ? ຮະ? ບໍ່ໄດ້ຫູຝາດ ອ້າຍໄດ້ຍິນເທົ່າໃດເທື່ອ. ແມ່ນລະວະ? ອ້າຍນ້ອງກໍໄດ້ຍິນ ນ້ອງກໍໄດ້ຍິນ ແມ່ນໄດ້ຍິນບໍ່? ອ້າຍໄດ້ຍິນ ຢູ່ເທິງຫັ້ນເດ. ໄຫວບໍ່? ກິນໃຫ້ຫຼາຍໂລດ. ໄປ ໄປໃສ ໂອເຄບໍ່? ລຸຍ ລຸຍ ກຳລັງເດີນທາງພີ່ນ້ອງ ມຸ່ງໜ້າໄປບ້ານນ້ອງດອນ ພີ່ນ້ອງ ໃກ້ຊິຮອດແລ້ວ ເຄິ່ງທາງເລີຍ ເຄິ່ງທາງແລ້ວ ໄປ ເດີນທາງຕໍ່. ໄປ ຮອດແລ້ວບາດນີ້ພີ່ນ້ອງເອີຍ ເຮືອນນ້ອງເພິ່ນ. ໃສ ໂຕໃດນາງ? ຫຼັງນີ້ບໍ່? ເອີ. ເອີ. ຂ້ອຍນີ້ທຸກຍາກອ້າຍເອີຍ ເຮືອນມີແຕ່ໄມ້ເຫຍ. ພໍ່ບໍ່ເຈົ້ານະ? ເອີ. ໂອ້ ສະບາຍດີເດີ. ໂດຍ ໂດຍ. ອ້າຍດອນນີ້ກໍຕາຍ ມັນເມຍເຮົາກໍຕາຍ. ເອີ. ແມ່ດອນນີ້ຕາຍ. ເພິ່ນເລົ່າໃຫ້ຟັງຢູ່ວ່າຢູ່ກັບພໍ່ວ່າທຸກຍາກ. ເອີ ທຸກຍາກ. ເອີ ກໍເລີຍວ່າໃຫ້ນ້ອງເພິ່ນພາເຂົ້າມາເບິ່ງວ່າຢູ່ກິນກັນແນວໃດຫັ້ນນະ. ເອີ ຂອບໃຈອ້າຍເອີຍ ອ້າຍຊ່ອຍກໍໄດ້. ຂ້ອຍນີ້ຄົນທຸກຄົນຍາກ ບໍ່ມີລ້ຽງ ເຮັດໄຮ່ກໍບໍ່ກຸ້ມ. ເຈັດຄົນລູກ. ລູກເຈັດຄົນ. ເອີ ພຸ້ນ ເຈັດຄົນ ສອງຄົນມັນເອົາຜົວແລ້ວ ຍັງຫ້າຄົນ. ເອີ. ເອີ ຫົກຄົນກັບຂ້ອຍນີ້. ໂດຍ ໂດຍ ໂດຍ. ບໍ່ມີຫຍັງ ເຮັດໄຮ່ກໍບໍ່ກຸ້ມຄ່າກິນ. ນັບຄູ່ມື້ ຄູ່ມື້ ຄູ່ປີໄປຂໍ ໄປຂໍເຂົ້າ ຄູ່ປີ ຄູ່ປີ. ຊື້ເຂົ້າມາຝາກຢູ່ ດຽວຊິເອົາມາໃຫ້. ເອີຍ ພີ່ນ້ອງເອີຍ. ບໍ່ໄດ້ກິນຫຍັງເລີຍ. ຍັງບໍ່ໄດ້ເຖົ້າເຈົ້າກໍໄດ້ເນາະ ຍັງໜຸ່ມຢູ່. ອາຍຸຂ້ອຍນີ້ແຕ່ວັນເດືອນປີ 972 ອ້າຍປະມານ ວັນເດືອນປີເກີດ 972. 1972. ເອີ ວັນເດືອນ ລົບ 2026. ເອີ ຢ້ຽມ. 54 ປີ. ແນ່ 54 ປີ. 54 ປີ. ສະຫງົບ. ໂອ້ ຫຼົບໆ ເອີ ດຽວຈະມາຄຸຍກັນພີ້ກໍໄດ້ ມາໃນພີ້ ມັນຮ້ອນ. ເອີ ອຸ້ຍ ຮອດແລ້ວພີ່ນ້ອງເອີຍ. ປ້າດ ເຮືອນນ້ອງຫຼ້າເພິ່ນ ເຮືອນນ້ອງດອນ ພີ່ນ້ອງເອີຍ. ມັນຫຍັງຄືມີຢາງຢູ່ໃນຫຼັງຄານະ? ຄືມີແບບຢາງລົດຢູ່ຫຼັງຄາ ພີ່ນ້ອງເອີຍ. ເບິ່ງ ພາພີ່ນ້ອງເບິ່ງລອບໆກ່ອນ. ຕະ ມັນແດດສະທ້ອນແດ່ຈັກໜ່ອຍ ພີ່ນ້ອງເອີຍ. ໜັກກວ່າເຮືອນນາງປັອບອີກ ອັນນີ້ກໍໄລ່ເລ່ຍກັນນະ ພີ່ນ້ອງ ຢູ່ແປະທາງນີ້ເລີຍ. ນີ້ ສະພາບເຮືອນນ້ອງຫຼ້າເພິ່ນກະ ວ້າ ຕິດຕະ ພີ່ນ້ອງ ຖືວ່າກະໜັກເຕີບພໍສົມຄວນຢູ່. ສັງກະສີແດງເບິດລະ. ງາມ ເບິ່ງເຮືອນນີ້ ໂອ້ຍ. ເປັນຫຍັງຄືເອົາອັນຕີນລົດໄວ້ເທິງເຮືອນຫັ້ນນະອ້າຍ? ອັນນີ້ມັນບາດສັງສີນີ້ ຮອດມັນລົມ ມັນ ເອີ ປົກໄວ້. ເອີ. ຢ່າລົມພັດໄປ. ເອີ ເອີ ແມ່ນ. ໂອ້ ເອີ ເອີ ເຕັມຢູ່ ລາວປະໄວ້ ພີ່ນ້ອງ. ໂອ້ ກໍໝົດແລ້ວນີ້ ຍັງສັງກະສີນີ້ກໍຫາກຂາດແລ້ວ. ລົມ. ເປັນຈັ່ງໃດເຮີ້ຍ ໄຫວຢູ່ບໍ່? ໄຫວຢູ່. ເມົາລົດທາງນີ້ກໍໄດ້ ປ້າ ພີ່ນ້ອງ. ເອີ ຈອດສອງເທື່ອ ຈອດໃຫ້ເພິ່ນສອງເທື່ອ. ແມ່ນ ພໍແຮງ. ໂອເຄ ເຮົາເອົາອັນນີ້ກ່ອນ ມາເອົາອັນນີ້ກ່ອນ ມາ ເອົາມາ ເອົາຂອງຝາກມາໃຫ້ນ້ອງໆກ່ອນ ໃຫ້ຊື້. ອ້າຍມາຫາເຮົານີ້ ໃຊ່ພໍ່ ຫ້ອງພໍ່ຈະມາດູຫັ້ນ. ເອີ ເອົາ ອ້າຍຊື້ມາຝາກແລ້ວໄປໃຫ້ ປັນໃຫ້ນ້ອງເຈົ້າ. ໄດ້ໄຂ່ອີ່ຫຼະ ອີ່ຫຼະ ຍື່ເອົານີ້ ໂຕໄຂ່ນະ. ໂອເຄ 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 ດຽວຄ່ອຍລະເບິ່ງມັນແຕກເດີ. ໄດ້ບໍ່ ໄດ້ບໍ່? ເອີ ໂອເຄ. ເອີ ແລ້ວກໍອ້າຍຊື້ເຂົ້າມາເບິ່ງກັນເດີ. ຮຶບ ອ້າຍ ມາຫາເຮົານີ້ ມາເອົາເຂົ້າກ່ອນ. ອ່ະ ຮຶບ ຊື້ເຂົ້າມາຝາກ 20 ໂລ ພີ່ນ້ອງເອີຍ. ແມ່ນເບິດຫັ້ນແຫຼະ ເຈົ້າໂຈມໄປເບິດເລີຍ ໂຈມໄປເບິດເລີຍ. ໂອເຄ ຊື້ມາຝາກ. ເອີ ອ່ະ ໂຕນີ້ກໍອັນນີ້ແຫຼະ. ໂອເຄ ເອີ ຂອບໃຈຫຼາຍໆ ອ້າຍເອີຍ. ເອີ ໄປ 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 ແບກໄປ. ເອີ ພໍໄດ້ກິນກ່ອນ. ຮຶບ ເອີ ຮັດຢູ່ເຮັດກິນຢູ່ເຮືອນຢູ່ຊານນີ້ເລີຍ ຢູ່ເທິງນີ້ພີ່ນ້ອງ. ບໍ່ມີຄູ່ມື້ ຄູ່ມື້ ຄູ່ເດືອນ ຄູ່ປີ. ເຂົ້າກິນກະແກງກະບໍ່ມີ ເງິນໃຊ້ເງິນຄຳກະບໍ່ມີ ໂອ້ຍ. ຂາດຄູ່ປີນະ. ເອີ ຂາດຄູ່ປີ ຄູ່ປີ. ໄປຂໍຕະຫຼອດເລີຍຄູ່ປີ. ບໍ່ໄດ້ໄປຂໍ ເຮົາບໍ່ໄດ້ໄປຂໍ ບໍ່ໄດ້ກິນຫຍັງ ຕາຍແລ້ວ ຊິໜ້ອຍ. ນັ້ນເຮົາຄິດ ໄປຊື້ ຊື້ກະເຮົາກະບໍ່ມີເງິນ ມີແຕ່ຫົກຄົນ ຫົກກັບຂ້ອຍນີ້. ວ່າໄດ້ໆກໍ ພັກກ່ອນ ຄັດກ່ອນແປັບໜຶ່ງ. ແມ່ນຫຍັງ? ບໍ່ໄດ້ເວົ້ານຳອ້າຍບໍ່? ບໍ່ ນ້ອງເວົ້າໂທລະສັບ. ໂອເຄ ໂອເຄ. ອ້າຍຖ່າຍງານອ້າຍ. ມັນຮ້ອນບໍ່? ບໍ່ ປິດແລ້ວ. ບໍ່ ຄວາມໝາຍວ່າຄືໄປນັ່ງຢູ່ພຸ້ນ. ແມ່ນ. ນັ່ງຢູ່ພຸ້ນກໍໄດ້. ຈັກຄົນໃສນ້ອງໆເຈົ້າລະ? ນ້ອງໆເຈົ້າຢູ່ໃສ? ຫ້າຄົນ. ຮ້ອງເພິ່ນມາເບິ່ງດູ ຮ້ອງເພິ່ນມານັ່ງນຳເບິ່ງດູ. ມີໃຜແດ່ຮະ? ຜູ້ຊາຍບໍ່? ຜູ້ຊາຍບໍ່? ເອີ ຜູ້ຊາຍ ສອງ ແລ້ວກໍຜູ້ຍິງສອງ. ອ້າວ ຮ້ອນອີ່ຫຼີເນາະ ພີ່ນ້ອງເອີຍ. ຄອນຟືນຄອນໄຟບາງນີ້ ເຮັດດຳເບິດເລີຍ. ກະຢ່າ ຄັນເພິ່ນວ່ານັ້ນກະແລ້ວໄປ ບໍ່ເປັນຫຍັງດອກ ອ້າຍຖາມຫາຊື່ໆດອກ. ມານັ່ງນຳເອື້ອຍເຈົ້າພີ້ລູກ. ອ້າຍຢາກເຫັນຊື່ໆນະ ຢາກເຫັນວ່າມີໃຜແດ່ຢູ່ນຳກັນຫັ້ນນະ. ຢ້ານ ເອີຍ ຢ້ານຄົນງູ ລູກເຮົາງູໝົດຄືເຮົານີ້ ອ້າຍເອີຍ. ຜູ້ນີ້ຕໍ່ຈາກເຈົ້າບໍ່? ເອີ ຜູ້ນັ້ນຫາ ເອີ. ຜູ້ນີ້ຜູ້ຊາຍ ນີ້ຜູ້ຊາຍ. ໂອ້ ກໍໜ້າຕາດີເດ້ນະ ຜູ້ນັ້ນກໍເນາະ. ຜິວພັນຂາວຄືກັນ ອັນນັ້ນກໍໄດ້. ຍັງຜູ້ດຽວມາຢູ່ບ້ານສະກີນັ້ນ ລູກເຮົາຢູ່ນຳເອື້ອຍ ນາງອາວອນ. ທີ່ວ່າເຈົ້າໄປຢູ່ນຳບໍ່? ເອີ ຕອນນີ້ໄປຫຼິ້ນນາງເຮືອນອາວອນ. ກັບວ່າລູກເຮົາ ອາອອນ. ຜູ້ນັ້ນນະໄປໄດ້ຜົວຢູ່ຫັ້ນເນາະ ໄປໄດ້ຜົວຢູ່ຫັ້ນ. ແມ່ນແລ້ວ. ໂອເຄ ໄດ້ຜົວ. ເພິ່ນໄປຫຼິ້ນຫັ້ນແລ້ວ ແລ້ວເພິ່ນໄປຫຼິ້ນເຮືອນອີ່ຫຼ້າເພິ່ນນີ້ແຫຼະ ກະເຮົາໄປສຳພາດເພິ່ນ ແລ້ວກະ ແມ່ນແຫຼະ ເພິ່ນວ່າເປັນໝູ່ກັນ ແລ້ວເພິ່ນເລົ່າໃຫ້ຟັງນະ. ເອີ ແມ່ນແຫຼະ ແມ່ນແຫຼະ. ເພິ່ນວ່າເຮືອນເຮົາກໍທຸກຍາກ ແລ້ວກະ ທຸກຍາກ ອ້າຍເອີຍ ອ້າຍເບິ່ງ ແມ່ຕາຍປະວ່າຊັ້ນ. ກໍເລີຍວ່າເຂົ້າມາຢ້ຽມເບິ່ງວ່າເປັນແນວໃດ. ລູກກໍຕາຍ ພໍແລ້ວເຕີບຢູ່ ບໍ່ມີຫຍັງເລີຍ ຢູ່ເຮືອນຂ້ອຍນີ້ ໂອ້ ທຸກຍາກ ທະລຸປຸໂປ່ງ. ເຂົ້າກິນກໍບໍ່ມີ ສາດນັ່ງກໍບໍ່ມີ. ກໍບໍ່ມີໝົດລະອ້າຍເອີຍ. ຊື້ກໍບໍ່ມີເງິນ ໂອ້ຍ ເຈັບມາຫົວໃຈແລ້ວ. ເຈັບມາຫົວໃຈແລ້ວ ເອີຍ ເຈົ້າຢ່າມາພີ້ກໍໄດ້ ມາພີ້ກໍໄດ້ ຢ່າມານັ່ງໃກ້ລູກສາວເຈົ້າພີ້. ອ້າຍໄປຢ້ຽມຢາມຖາມຂ່າວເຮືອນ ບ້ານນັ້ນບ້ານນີ້ ກໍມີເງິນມີຄຳ ກໍຊ່ອຍເຮົາ ຊ່ອຍເຂົານີ້ກໍຊ່ອຍອ້າຍເອີຍ ໜ້ອຍໜຶ່ງ. ໄປຂໍເງິນເຮີ ອ້າຍໄປຂໍເງິນ ມີເງິນຫຼາຍ. ຊື່ຫຍັງເຈົ້ານະ? ຊື່ອະໄພ. ຊື່ອະໄພ. ເອີ 54 ປີ. ຄືບໍ່ເອົາເມຍໃໝ່? ບໍ່ ຢາກເອົາເມຍໃໝ່ ປະຢູ່ໃສລູກນີ້? ເມຍໃໝ່ເວົ້າເພິ່ນ ພໍ່ຈອນເອີຍ ເພິ່ນ ພໍ່ຈອນຢາກໄດ້ເມຍ ມັນເຂົາ ຂ້ອຍກໍມັກ ມາພໍ່ຈອນກໍມັກ ມາລູກເຈົ້າມັນຫຼາຍນີ້ ຂ້ອຍບໍ່ຢາກ. ພໍ່ຈອນມັນຢູ່ບ້ານເຮົານີ້ ຢູ່ເຮືອນເຮົານີ້ ເຮົາມັກ ອັນນັ້ນ ເຈົ້າຊິແຫະໄປຊິປູອັນລະ ເຮົາບໍ່ເຂົ້າໃຈ. ຊູ້ບໍ່? ແມ່ນບໍ່? ແພນ ແພນເວົ້າ ແຟນ ເອີ ແຟນ ເປັນຜູ້ສ ແມ່ນ ຜູ້ສາວເຈົ້າ ຜູ້ສາວເຈົ້າເວົ້າ ເວົ້າວ່າເຈົ້າມີລູກຫຼາຍຊີ້ບໍ ຫຼືຈັ່ງໃດ? ແທນບໍ່ຢາກລູກຂ້ອຍນີ້ ຢາກໄດ້ຜູ້ດຽວຂ້ອຍນີ້. ເພິ່ນຢາກໄດ້ຢູ່ ແຕ່ວ່າໃຫ້ເຈົ້າປະລູກໄປຢູ່ນຳເພິ່ນ. ແນວນັ້ນບໍ? ມາເຮົາກີຮັກລູກນີ້ກີ ເຈົ້າກໍປະລູກບໍ່ໄດ້ ບໍ່ໄດ້ ປະລູກບໍ່ໄດ້ ບໍ່ໄດ້ ຍອມນຳເມຍນຳແຟນ ຍອມນຳ ເອົາກໍເອົາ ບໍ່ເອົາກໍຢ່າ. ຮະ? ບໍ່ ຄັນບອກວ່າມີລົດມາອີກເທື່ອໜຶ່ງ ບໍ່ເອົາຂ້ອຍເດີ. ເວົ້າອີ່ຫຼີບໍ່? ໂອ້ຍ ລົດຜູ້ບ່າວມາແລ້ວວ່າ. ຊ່ວງແລ້ວຕິ ຊ່ວງແລ້ວບັດນີ້ບໍ່? ຊ່ວງແລ້ວ ຊ່ວງແລ້ວ. ຊ່ວງແລ້ວຈັ່ງມາ. ມັນມີຜູ້ດຽວແທ້ບໍ່ ຜູ້ສາວກໍໄດ້? ໂຢ ຄືຈັ່ງວ່າອັນນັ້ນແທ້ ເອົາໄປໃຫ້ນ້ອງໆກິນໂລດລະ ໄປໃຫ້ເພິ່ນປັນກັນກິນໂລດເດີ. ເພິ່ນກໍຢາກອາຍ ຢ່າເພິ່ນແຫຼະ ບໍ່ເປັນຫຍັງດອກ ບໍ່ເປັນຫຍັງ ໄປປັນກັນ. ໃຫ້ລູກໃໝ່ເນາະ. ບໍ່? ມານັ່ງນຳກັນພີ້ກໍໄດ້ເນາະ ມານັ່ງນຳກັນໂລດ ມານັ່ງຄຸຍກັນກ່ອນຈັກໜ່ອຍ ຈັ່ງວ່າກັນ ພີ່ນ້ອງເອີຍ. ນີ້ຫັ້ນ ຂ້ອຍຄິດຢາກໄດ້ເມຍມັນປະລູກນີ້ ໂອ້ ບໍ່ໄດ້ ຕາຍແລ້ວ. ເອົາ ເຂົ້າໃຈເຈົ້າຢູ່ ເຂົ້າໃຈຫົວອົກເຈົ້າຢູ່. ເມຍກໍຢາກໄດ້ຢູ່ ແຕ່ວ່າລູກກໍບໍ່ຢາກປະ. ເປັນ ແຕ່ວ່າເມຍຢາກໄດ້ເງິນນະ ນີ້ນະ ອີ່ຫຼີເດ້ ເຂົາເວົ້າ 10 20 ລ້ານ 30 40 ລ້ານ ມັນເມືອຢູ່ເຮືອນເຮົານີ້ ຄ່າດອງ ຄ່າດອງ. ມາເຮົາມັນທຸກຍາກລຳບາກເວນກຳນີ້ກໍບໍ່ມີເງິນໃນນີ້ ເຮົາຄິດເບິ່ງມັນຍາກ ມັນປະລູກ ໂອ້ຍ ປະບໍ່ໄດ້. ອ້າຍເນາະ ຄົນບ້ານໃດຜູ້ສາວ? ຫົວເລາະ ຄົນບ້ານໃດກໍ ບ້ານໃດ? ຄົນໃນບ້ານນີ້ບໍ່? ບໍ່. ຄົນບ້ານອື່ນ ບ້ານອື່ນ. ຄັນອ້າຍອົດໄດ້ແລ້ວກໍແລ້ວໄປ ບໍ່ເອົາກໍແລ້ວ. ຄັນອົດໄດ້ໄດ້ເລີຍ. ອົດເອີຍ ອ້າຍເອີຍ. ແຕ່ວ່າກໍໄຄຢູ່ ລູກເຈົ້າກໍໃຫຍ່ເບິດແລ້ວເດ້ ຜູ້ນີ້ ໃຫຍ່ໝົດ ຜູ້ນີ້ກໍເປັນສາວແຫຼະ. ແລ້ວກໍຜູ້ນ້ອຍສຸດຄືກີ້ນີ້ຜູ້ຍິງບໍ່ນະ? ແມ່ນ ຜູ້ຍິງຫັ້ນນ້ອງຫຼາເນາະ. ອ້າຍເຫັນມີສາມຄົນກີ້ນີ້ບໍ່? ສາມຄົນ. ມີສາມ ສີ່ທັງເຈົ້າ. ບໍ່ແມ່ນ ຜູ້ໜຶ່ງເດ້ ນ້ອງເຮົາ. ອໍ ຢູ່ພຸ້ນອີກ. ແມ່ນແລ້ວ ຜູ້ໄປກັບເຈົ້າຜູ້ໜຶ່ງເນາະ. ສາມ ສີ່ ຫ້າ ຫົກ ຫົກຄົນບໍ່? ຫົກຄົນບໍ່ລູກອ້າຍ? ເຈັດຄົນ. ເຈັດຄົນ. ຢູ່ບ້ານໃໝ່ ມັນເອົາຜົວແລ້ວ. ອໍ ອັນທີ່ເຈົ້າວ່າເຈົ້າໄປກ່ຽວເຂົ້າຊ່ອຍເພິ່ນຫັ້ນ. ໂອເຄ ໂອເຄ ໂອເຄ. ຢູ່ພຸ້ນຜູ້ໜຶ່ງ ເຈັດຄົນ. ຢູ່ນຳອ້າຍເບິດເລີຍ. ໄປສອງຄົນ ໄປເອົາຜົວແລ້ວສອງຄົນ. ຫ້າຄົນນີ້ຍັງຢູ່ພີ້ ຍັງຢູ່ນຳເຈົ້າພີ້. ຢູ່ນຳຂ້ອຍນີ້ ຫ້າຄົນ. ນັ້ນເຮົາບອກອ້າຍ ຖ້າອ້າຍຖາມເຮົາ ອ້າຍເອີຍ ມີເງິນມີຄຳ ອ້າຍມີກະຊ່ອຍໜ້ອຍໜຶ່ງກະຂອບໃຈ. ຄືຂ້ອຍນີ້ລຳບາກ ບໍ່ມີຫຍັງ. ເຮືອນກໍບໍ່ມີ ຊາດນັ່ງ ເຂົ້າກໍບໍ່ມີ. ອ້າຍຄິດເບິ່ງ ອ້າຍເຄີຍໄປເຄີຍມາ. ໂອເຄ ໂອເຄ ເຮົາຜ່ານເລື້ອຍຢູ່ເສັ້ນນີ້ກະ ແຕ່ວ່າບໍ່ໄດ້ຊ່າງແວະເຮືອນເຈົ້າ. ອັນເດ້ເຮືອນ ອັນເດ້ອ້າຍເວົ້າ ອັນຢູ່ເລົ້າ ອັນເດ້ຫຼັງນະ. ສະບາຍ. ອັນເພິ່ນຢູ່ເລົ້າຫັ້ນນະ. ອ້າຍເຄີຍມາຖ່າຍຄລິບລາວຢູ່. ແຕ່ວ່າກໍຜ່ານຕະຫຼອດຢູ່ດອກ ເສັ້ນນີ້ກໍໄປເລື້ອຍຢູ່ ແຕ່ວ່າບໍ່ໄດ້ຊ່າງແວະເຮືອນນ້ອງເພິ່ນ. ກໍບໍ່ໄດ້ຄິດວ່າເປັນເຮືອນຊ້ຳດອກນີ້ກໍໄດ້. ເຮືອນຂ້ອຍນີ້ ເຮືອນແບບນີ້ ເຮືອນ ແຕ່ວ່າຢາກເດ້ ເຮືອນແປນນັ້ນ ໂອ້ຍ ບໍ່ມີ ລຳບາກ. ແຕ່ວ່າດິນເຈົ້າເອງທີ່ຢູ່ນີ້ກໍໄດ້ ນ້ອຍໆ ມີນ້ອຍ ດິນປູກ. ບໍ່ ດິນບ້ານນີ້ນະ. ດິນບ້ານ. ອັນນີ້ດິນເຈົ້າເອງແລ້ວ ໝ່ອງຢູ່ນີ້. ມີນ້ອຍໆ ນີ້. ຍັບໄປທາງຫຼັງນີ້. ໄດ້ແລ້ວກໍໄດ້ນະ. ນີ້ກໍດິນ. ອັນນີ້ກໍແມ່ນ. ພໍປຸກເຮືອນໄດ້ຢູ່ນະ ພໍແລ້ວກໍເນາະ ພໍປຸກເຮືອນ. ໄດ້ແລ້ວ. ໄດ້ ໂອ້ ຄັນວ່າມີເງິນລະມ້າງນີ້ເອົາລະປຸກໃໝ່ໄດ້ເນາະ. ໄດ້ ມີອ້າຍໄປຕ້ອງການໄດ້ເງິນໄດ້ຄຳ 2 3 400 ລ້ານກໍຊິສຸ ຊ່ອຍເຮົາກໍຊິສຸ ອ້າຍ. ຢາກຊ່ອຍຢູ່ ຢາກຊ່ອຍຢູ່ເດີ ຄັນໄດ້ເງິນແລ້ວຊິມາຊ່ອຍເດີ. ຄັນໄດ້ເງິນຊິມາຊ່ອຍ. ຂ້ອຍນີ້ຄົນທຸກຍາກລຳບາກ ໂອ້ຍ. ຄັນໄດ້ເງິນເພິ່ນຊ່ອຍແລ້ວຊິມາຊ່ອຍ ຢາກຊ່ອຍຊຸມເຈົ້າຢູ່. ອັນນີ້ກໍມາຢ້ຽມມາຢາມ ເຮົາມາຊ່ອຍເບື້ອງຕົ້ນ ກໍເປັນເງິນເຮົາເອງນີ້ແຫຼະ ເຮົາຊື້ອັນນີ້ມາເດີ. ໂດຍ. ຊື້ໝີ່ ຊື້ໄຂ່ ຊື້ຂະໜົມ ຊື້ເຂົ້າຫັ້ນແຫຼະ ພໍໄດ້ມາຝາກກ່ອນ ຂອງເຮົາເອງນີ້ແຫຼະ. ໂດຍ. ນີ້ເນາະ ຝົນຕົກນີ້ກໍບໍ່ເວົ້າແລ້ວນີ້ເນາະ ຢູ່ນີ້ເນາະ. ໂອ້ ປຽກໄປເລີຍ ຝົນຕົກນີ້ກໍເຮົາໜີເລີຍ. ບໍ່ໄດ້ຢູ່ເລີຍຕິ? ບໍ່ໄດ້ຢູ່ເລີຍ. ອ້າຍກໍມີສັງກະສີກໍຊ່ອຍເຂົາໜ້ອຍໜຶ່ງ ອ້າຍເອີຍ. ຝົນຕົກໃນເດືອນ 7 ເດືອນ 8 ນີ້ ມັນຕົກໝົດ. ຕົກໝົດ ມັນເຮົານີ້ ນີ້ເຮືອນອ້າຍເຮົານີ້. ອັນນີ້ເຮືອນອ້າຍເຈົ້າໂຕນີ້. ເຮືອນອ້າຍ. ຕົກໝົດເລີຍ. ທີ່ສັງກະສີກໍບາດໝົດນີ້ ຂາດໝົດ. ຝົນຕົກຫຼາຍ ຝົນຕົກແຮງ ໂອ້ຍ ເຮົານີ້ ນີ້ເຮົາຢູ່ເຮືອນອ້າຍນີ້. ໂດຍ ໂດຍ ຕາໜ່າງສາມ ອັນນີ້ເນາະ. ມັນກະບ້ານກະບໍ່ລັອກປອກ ມີຊ່ຳນີ້ບໍ່ອ້າຍ ບ້ານຄົນນະ? ມີຊ່ຳນີ້. ມີຊ່ຳນີ້ຕິລະ? ມີຊ່ຳນີ້. ກໍບໍ່ໄດ້ຫຼາຍນີ້ເນາະ. ບໍ່ໄດ້. ແຄມທາງນີ້. ສອງສາມຫຼັງ. ບໍ່ຕັດບໍ່ດ່າງຊິຕ່ອຍຂະໄດຂະ ໂອ້ຍ ຂ້ອຍກໍບໍ່ຮູ້ພາສາອ້າຍ. ບໍ່ຮູ້ພາສາເຮົາ. ເອົາຍອມ. ເວົ້າໄດ້ຢູ່ເດ້ ບໍ່ຮູ້ແນວໃດ. ເວົ້ານີ້ເຄາະ ເຮົາບໍ່ຮູ້ນີ້ ເຮົາຍາກ ແຕ່ລະເຮົາຮູ້ລະເວົ້າມ່ວນ. ເບິ່ງແດ່ເສື້ອລາວກະ ລາວເອົາລວດມາຮັດເອົາ ພີ່ນ້ອງເອີຍ ແບບວ່າກະດຸມມັນແຕກໄປແຫຼະ. ແຕກແລ້ວ. ພິລຶກພິລື ຊົງກໍບໍ່ມີ. ກະບາບກະບາບ. ລຳບາກອ້າຍເອີຍ. ຄັນເຈົ້າຢູ່ກໍເຈົ້ານອນໃສລະ? ເຈົ້ານອນຢູ່ໃນຫັ້ນບໍ່? ນອນຢູ່ນີ້. ດຽວຈັກໜ່ອຍຊິພາໃຫ້ເຈົ້າພາຂຶ້ນເບິ່ງ. ຂ້ອຍກໍຄັນບໍ່ໄດ້ໄປກໍມານອນນີ້. ຂ້ອຍຄິດວ່າບໍ່ໄດ້ໄປ ຢາກໄປຫຼິ້ນມາ ບໍ່ມີເງິນ ບໍ່ມີຄຳ ຢາກໄປຫຼິ້ນ ມາໄດ້ຜົວໄດ້ແຟນກໍບໍ່ມີເງິນມີຄຳນີ້ກໍຍາກ. ບໍ່ເຂົ້າໃຈ. ແຟນກໍເອົາໄປປະລູກມັນ ກໍຊິເຮັດໄປບືນ ໃຫ້ມາຕາກ່ອນ. ຄັນມາຕາກ່ອນແກບືນ ບໍ່ເຈົ້າ. ມາຄັນເມຕະຕາກ່ອນກະເຕະກໍບືນ ເມອະປຣະກິລະ ຍາວຍາຕາເນາະມາເອີຍ. ເພິ່ນບອກວ່າ ໃຫ້ຂ້ອຍບອກອ້າຍວ່າ ຜູ້ສາວເພິ່ນຫັ້ນ ຄັນມີເງິນແລ້ວເພິ່ນຊິເອົາ ຄັນບໍ່ມີແລ້ວເພິ່ນບໍ່ເອົາ. ເອີ ໂອ້ ຈັກລ້ານຈັ່ງຊິໄປຂໍເຂົາເຈົ້າໄດ້? ຫຼາຍເອີຍ ເອີຍ ແຕ່ 30 ເອີຍ. 30 ລ້ານ. ວ່າຜູ້ສາວແມ່ຮ້າງບໍ່ ຫຼືວ່າຜູ້ສາວໂສດ? ຊ່ຳໃນເອີຍ ຊ່ຳນີ້. ວ້າວ ວ່າຄ່າດອງແພງ ມາດັງວິນແຫຼະ ຜູ້ສາວໂສດເລີຍ. ມາດັງວິນແຫຼະ ວິນແຫຼະເອີຍ. ຢູ່ບ້ານໃດ? ບອກເຮົາໄດ້ບໍ່? ເຮົາບໍ່ໄດ້ເວົ້າ. ບໍ່ ບ້ານ ບໍ່ບອກກໍຢ່າເນາະ. ບໍ່ບອກກໍຢ່າ ໂອເຄ ໂອເຄ. ແຕ່ວ່າເພິ່ນໃຫ້ໄປຂໍ. ກວ່າຄ່າດອງຂ້ອຍອີກ. ຄັນຄືມາຕາງກິໄປວິນໄລວິນກີປີກິປລວຍກິຕາຍໜຶ່ງອັນຕະບໍ່ໄດ້ເວົ້າໜຶ່ງກິຊື່ຄຸກຊຽດກິເຫຍປາຍມາເອີຍ. ເພິ່ນບອກວ່າຄັນບອກໝູ່ບ້ານແລ້ວຢ້ານຜູ້ສາວເພິ່ນຊິຮູ້ ຜູ້ສາວເພິ່ນຊິປະເພິ່ນ. ເອົ້າ ຢ້ານຜູ້ສາວຮູ້ວ່າລູກເພິ່ນຫຼາຍປານນີ້ບໍ? ບໍ່ວ່າ ເຮີ້ຍ ວ່າ ໂອ້ ເພິ່ນເຫັນ ບາງເທື່ອເພິ່ນເບິ່ງຄລິບເຮົາຢູ່ ເພິ່ນເຫັນກໍມີເດ້ນີ້. ອອກກ່ອນບໍ່ ຊະ ອອກກ່ອນບໍ່? ບໍ່ໄດ້ເດ້. ນີ້ກໍຜູ້ສາວເດ້ສອງຄົນ ບໍ່ສົນໃຈບໍ່? ສາວ ວ່າຫຍອກ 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 ວ່າຫຍອກ. ຊ່ຳນີ້ອີ່ຫຼີຜູ້ສາວ. ແມ່ນນະ. ເກັ່ງ. ກໍບໍ່ຊ່ຳເນຍແນ່ ອັນຄືເປັນຫຽງລະເບິ່ນ ກໍເຫຼືອເຮົາຄືເປັນຕະບົດເບິ່ນ ເຄຕະຄືກະມາລະ. ເພິ່ນບອກວ່າຊ່ຳຂ້ອຍນີ້ ແຕ່ວ່າຜູ້ສາວກໍມີ ແມ່ຮ້າງກໍມີ. ຢາກບອກໝູ່ບ້ານຊື່ໆ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຜູ້ສາວຊິຮູ້ ຜູ້ສາວຊິບໍ່ມັກ. ກະມາເລືອກຕະເບິ່ນມາ ໝໍເອີຍ ພີ່ຮຽງບ້ານລຳກອນ ໄປເປັນຫຍັງ ເຮີ້ຍ ເປັນແມ່ຮ້າງຄືກັນ ເປັນແມ່ຮ້າງຄືກັນ. ມີລູກສອງແລ້ວ. ໂອ້ ໜ້າເປັນມາເບິ່ງ ຜູ້ ລາວກິນນ້ຳກໍຄືກິນແນວນັ້ນເລີຍນະ. ເອົາ ກິນໂລດ ກິນ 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 ກິນໂລດ ກິນໂລດ. ນ້ຳຫຍັງຄືກິນແນວນັ້ນນະ? ມັນບໍ່ມີຈອກບໍ່? ນີ້ຈອບ ນີ້ຈອບ. ເອີຍ ອ້າຍເອີຍ ໄປມັກຜູ້ສາວຊ່ຳນ້ອຍເຫ ມັນກໍຄ່າດອງແພງຫັ້ນແຫຼະເນາະ ຄືວ່າ ນ້ອງປັອບຕົກກະປ໋ອງເລີຍເດ້ແບບນີ້ ຄ່າດອງ 30 ລ້ານພຸ້ນ. ປັອບຄ່າດອງບໍ່ຮອດນັ້ນ. ເທື່ອຄັນເຂົາໄປສູ້ນີ້ບໍ່ມີຄ່າດອງ. ຕາຍແລ້ວ. ຈັກລ້ານເຈົ້າລະ ເຈົ້າຊິເອົາຄ່າດອງຈັກລ້ານ? ບໍ່ ເຂົ້າມາຢູ່ນຳນ້ອງບໍ່ເອົາຄ່າດອງ. ບໍ່ຮອດຄ່າດອງ ຊິແຕ່ງເອົາເອງ. ບໍ່ ເຂົ້າມາຢູ່ນຳເດ້ ແບບເຂົ້າມາສູ່ນຳ. ຕາມໃຈເຮົາຊິເອົາຫຼືບໍ່ເອົາກໍໄດ້ ເຂົ້າມາຢູ່ນຳເຮົາ. ຄັນເຮົາໄປຢູ່ນຳເຂົານີ້ຕ້ອງເອົາແຫຼະ. ແຕ່ກໍຕາມກລາຍເອົາເວີຍ. ໂອ້ຍ ເລີຍຕັ້ງແຕ່ຕາມທີ່ຮຽງກໍບໍ່ປະລຸ. ຄັນຜູ້ບ່າວມາຢູ່ນຳແລ້ວບໍ່ເອົາກໍໄດ້. ຊົກແຍະເລີຍແຍະບຸ. ພໍໃຈເຮົາ ເຮົາບໍ່ເອົາກໍໄດ້. ຄັນຖ່າຍເດືອນສອງ. ໂອເຄ ອັນນັ້ນແຫຼະ ບັດນີ້ອ້າຍໃຫ້ເຈົ້າພາຂຶ້ນໄປເບິ່ງອັນໝ່ອງພັກໝ່ອງເຊົາເຈົ້ານີ້ລະ ໄປ. ໂອເຄ ໄປ ຈັກໜ່ອຍ. ໝ່ອງໃດ ໝ່ອງໃດ ໝ່ອງນອນເຈົ້າ? ໂອ້ ເອົານອນຢູ່ເຮືອນຄົວ ສົມນ້ອງເພິ່ນວ່າອີ່ຫຼີ. ເຈົ້ານອນຢູ່ນີ້ຕິນາງ? ເບິ່ງ ອ້າຍຂໍໂທດເດີ. ພີ່ນ້ອງເອີຍ ນອນກັບໃຜ? ນອນຢູ່ນີ້ ນອນຜູ້ດຽວ. ນອນຜູ້ດຽວເຈົ້າ. ແຕ່ວ່າມັນກະກັບນ້ອງແດ່. ນ້ອງຜູ້ຍິງຫັ້ນບໍ່? ແມ່ນ ນ້ອງຜູ້ຍິງ. ຝົນຕົກນີ້ມັນ ອ້າຍເບິ່ງຊົງນີ້ ມັນພະໄວ້ແລ້ວນີ້ເນາະຫຼານເນາະ ປຽກໄວ້ແລ້ວນີ້ເນາະ. ມັນໝົດເລີຍ ມັນພະ. ໄອ້ໝ່ອງລາວໄວ້ເສື້ອຜ້າລາວ ພີ່ນ້ອງເອີຍ. ໂອ້ຍ ກະບະກະເບາະ ຮ້ອນເດ້ ອ້າຍເບິ່ງຊົງ ອ້າຍຂຶ້ນມານີ້ກໍເບິ່ງ ອາດຈະຫຍັບໄປຫັ້ນໜ້ອຍໜຶ່ງກໍໄດ້ ຫຍັບໄປຫັ້ນໜ້ອຍໜຶ່ງ ອາດຊິຂຶ້ນນັ່ງ. ໂອເຄ ແຕ່ວ່າມັນກໍລົມທຳມະດາພໍຢູ່ຢູ່ ພີ່ນ້ອງ. ເຈົ້າໃສ່ໄມໃຫ້ນີ້ ຮ້ອນບໍ່? ເອົາ ເຮົາຊິໄດ້ຮູ້ເດ້ວ່າຢູ່ນີ້ມັນເປັນຈັ່ງໃດ ພີ່ນ້ອງເອີຍ. ກໍເຕີບໜຶ່ງແລ້ວ ເອົາ ບ່າວລີເບິ່ງກໍໄດ້. ຍາມໃດລຳບາກສຸດນະ? ຍາມນີ້ແຫຼະ ແມ່ມັນຕາຍແຕ່ລຳບາກໂພດ. ຍາມແລ້ງ ຍາມຮ້ອນ ຍາມຝົນ ຍາມໃດລຳບາກ? ຍາມນີ້ແຫຼະ ຍາມຝົນ. ເບິດເລີຍລະແຖວນີ້ເນາະ ອ້າຍເບິ່ງນີ້ເນາະ ແມ່ນບໍ່? ແມ່ນ. ຄັນຝົນລົງມານີ້ ມັນບໍ່ເປັນຕາເອົາເບິດເລີຍນະ ພີ່ນ້ອງ. ຝົນຕົກກໍໝົດເລີຍຢູ່ນີ້. ຄັນວ່າມັນລິນທຳມະດານີ້ອາດຈະພໍຢູ່ນີ້ ແຕ່ລຸ້ນຕົກ ທັງຕົກທັງລົມແຮງໆ ແລ້ວແບບ ປາດ ສຸດຕິ່ງກະດິ່ງແມວ. ຈັກປີແລ້ວເຈົ້າຢູ່ນີ້? ຄູ່ມື້ຄູ່ວັນລະຢູ່ນີ້ແຫຼະ. ບໍ່ໄດ້ນອນນຳໝູ່. ເພາະວ່າອ້າຍເຫັນ ອ້າຍໄປບາງທີ່ເຂົາເຈົ້າຄືວ່າ ເປັນສາວແລ້ວໄປນອນເຮືອນໝູ່ຊີ້ນະ ບໍ່ມີບໍ່ເຮືອນໝູ່ແຖວໆ? ມີ ເຮືອນຫຼັງນີ້ແຫຼະ ໝູ່ນອນ. ຄືບໍ່ໄປນອນນຳໝູ່? ບໍ່. ມັນຫຼາຍຄົນແລ້ວບໍ? ແມ່ນ ຫຼາຍ. ເອີຍ ກະບະກະເບາະ ອັນນີ້ບໍ? ເຮືອນຫຼັງນີ້ແຫຼະ. ເຮືອນຫຼັງນີ້ທີ່ເຈົ້ານອນກັນນະໄດ໋. ເຮືອນຜູ້ສາວນອນນຳກັນຢູ່ນີ້. ແມ່ນ. ກໍໃກ້ໆກັນນີ້. ເຫັນບໍ່? ຖ້າຝົນຕົກກໍໝົດຄືກັນ. ເອີ ຝົນຕົກກໍໝຸ່ນຄືກັນ. ເບິ່ງ ບ່າວລີໃຫ້ເບິ່ງກ່ອນ. ນີ້ຄືເຮືອນນ້ອງໆເພິ່ນນອນນຳກັນ ເຮືອນຜູ້ແສດຜູ້ສາວ ເປັນໝູ່ຄູ່ກັນຫັ້ນນະ ແລ້ວມານອນນຳກັນຢູ່ນີ້ວ່າຊັ້ນ. ເອີ ພີ່ນ້ອງເອີຍ ຂຶ້ນມາເຮືອນນ້ອງເພິ່ນແຫຼະ ເບິ່ງ ນີ້ພີ່ນ້ອງ ພີ່ນ້ອງເບິ່ງເລີຍ ສັນຍານຕິດລົບ. ສັນຍານກໍບໍ່ມີ. ບໍ່ໄດ້ເລີຍນະນີ້ ພີ່ນ້ອງເຫັນບໍ່? ເຫັນບໍ່? ມີແຕ່ຂຶ້ນພູ ຕິດລົບເລີຍ. ທັງໂທທັງອິນເຕີເນັດບໍ່ໄດ້ສັກຢ່າງເລີຍ. ທັງສອງຢ່າງເລີຍ ຖືວ່າບໍ່ໄດ້ຫຍັງເລີຍນະ. ຮ້ອນພໍສົມຄວນແລ້ວນີ້ກໍໄດ້. ໄປ ເຮົາລົງມາ ບໍ່ໄຫວແລ້ວ. ຮ້ອນ ຮ້ອນແຮງ. ຮຶບ ລົງມາລຸ່ມພີ້ກໍໄດ້. ປາດໂທ້ ແຕ່ວ່າຄັນຍາມໜາວແລ້ວພໍຢູ່ ພີ່ນ້ອງ. ເຮືອນນ້ອງເພິ່ນ ເປັນອາກາດດີໂພດ ຖ້າຍາມໜາວ ແຕ່ວ່າຍາມນີ້ແຫຼະບໍ່ໄຫວ. ກໍສົມຄວນ. ຊິມານັ່ງພີ້ກໍໄດ້ ນຳສອງສາວເພິ່ນພີ້ກໍໄດ້. ປາດໂທ້ ພັດລົມເດັກເບິດ. ເອົາແລ້ວ. ກໍຍັງນ້ອຍຢູ່ເດ້ ອ້າຍກໍໄດ້. ມາຈັກປີວະ? ມາຈັກ 2 ປີເນາະ. ແຕ່ພັດລົມນີ້ 2 ປີ 30 ເດືອນ. ຢ່າວ່າຊັ້ນ. ຄອຍຜູ້ບ່າວຄັກຢູ່ເດ້ເນາະ ປ້ອມເນາະ ຢູ່ນີ້ເນາະ. ປັດແລ້ວປັບ ພໍດີໄດ້ຜູ້ບ່າວມາແລ້ວ ພໍດີເຮົາຍິ້ມໃສ່. ບໍ່ ກີ້ນີ້ບໍ່? ແມ່ນ. ບໍ່ ກີ້ນີ້ລາວຂັບລົດກາຍມາ ຜູ້ບ່າວຂັບລົດກາຍມາ ຖືເມຍມານຳລະ. ບໍ່ ວ່າເອີ້ນ ລາວເອີ້ນປ້ອມວ່າ ເຈົ້າຊິຖືເມຍມານຳເຮັດຫຍັງ? ວ້າ ໂອ້ ຫຼາຍອີ່ຫຼີເຈົ້າ ບໍ່ໄດ້ ກົວໜ້າເລີຍ ເມຍເຂົາເນາະ. ເວົ້າ ຢ່າເວົ້າແນວນັ້ນໄດ້ຈັ່ງໃດ ຢ່າເອົາຜົວເດີ ສະໂຕບັດເລີຍ. ແມ່ນບໍ່? ເຂົາຫຍອກຊື່ໆ ແຕ່ກໍຍິ້ມໃສ່ແລ້ວ. ຍິ້ມໃສ່ແລ້ວ. ແມ່ນ. ບໍ່ທຳມະດາເພິ່ນ. ເພິ່ນກໍຕວງລົງຍາດິນຍາ. ບໍ່ ໜ້າຈະຕວງ. ທາງໃດສວນເຈົ້ານ້ອງ? ທາງນີ້ແຫຼະ ທາງພູ. ອັນນັ້ນບໍ່ ເປັນແປນນະບໍ່? ແມ່ນ. ໂອ້ ແລ້ວເຈີກັນ ແລ້ວເຈີກັນ ຖ້າໃຫ້ມັນແລງໆກ່ອນ. ຂຶ້ນໄປຕອນນີ້ລະເປັນຫຍັງ? ໂອ້ຍ ອ້າຍຢ່າຫາເຮັດນະ ຢ່າຫາເຮັດ. ຂ້ອຍຄືໄປຢູ່ແລ້ວ ປັບລົງມາໄດ໋. ຂ້ອຍຕຸມຂ້ອຍ ເປັນຊາວໄຮ່ຊາວສວນຊິຢ້ານແດດ. ໄດ້ເບິດແລ້ວ ແຕ່ວ່າອ້າຍຂຶ້ນໄດ້ບໍ່? ໂອ້ ໄດ້ ອ້າຍກໍຊາວນາຄື ໄປ ໄປ ຊາວນາຄືກັນ. ໄປ ລຸຍຢູ່ແລ້ວ ສາຍລຸຍ. ແຕ່ວ່າປູໄດ້ ຮ້ອນໄດ້. ກໍໄດ້ແລ້ວກໍໄປ ໄດ້ແລ້ວກໍໄປ. ຄັກແນ່ບໍ່ 100 ບໍ່? 100 ເປີເຊັນ. ໂອ້ຍ ຂຶ້ນພູນາງຄຳນ້ອງຍັງຂຶ້ນມາແລ້ວ. ບໍ່? ໂອເຄ ໂອເຄ ຕຽມກະບຸງກະຕ່າເດີ ຈັກໜ່ອຍເດີ. ຈ້າ. ເອ້ ຜູ້ບ່າວຊື້ແບ້ຮ້ອງແທນໄດ້ໄໝ? ຢ່າແລ້ວ ລາວເຮັດຄືບໍ່ຢາກໃຫ້ເບິ່ງ. ເອົ້າ ລາວຮ້ອນ ລາວກໍອົບຜິວລາວເນາະ. ເວົ້າ ລາວເຮັດປາດໂຈນນີ້ ໃຜຊິກ້າ. ພີ່ນ້ອງກໍຢູ່ແປະທາງນີ້ເດີ ພີ່ນ້ອງ ເຮືອນນ້ອງ ອັນນ່າ ນ້ອງດອນເພິ່ນ ພີ່ນ້ອງເອີຍ ກໍຜ່ານມາຕະຫຼອດຢູ່ດອກ ບ່າວລີກໍໄດ້ ແຕ່ວ່າບໍ່ໄດ້ສ້າງແວະ. ເບິ່ງເລັບມືເລັບເທົ້າ ເບິ່ງອັນນີ້ກັນເລີຍ. ມັນເປັນຕຸ່ມຄັນ ບໍ່? ເລີຍວ່າຂັບລົດມາມີລູກນ້ອຍພ້ອມ. ສົມຄວນລະ. ສົມຄວນແລ້ວ. ຮະ? ບໍ່ ສົມຄວນແລ້ວຊິດອກ ບໍ່ໄດ້ວ່າຫຍັງ. ຄິດແຕ່ອ້າຍວ່າລາວໄດ້ຜົວແລ້ວຊັ້ນ. ອໍ ບໍ່ຮູ້ ບໍ່ຮູ້ຈັກກັນ. ພີ່ນ້ອງເອີຍ ຄັນຍາມໜາວແລ້ວອາກາດດີເນາະລະ ແມ່ນບໍ່? ແມ່ນ. ຍາມໜາວລະຄັກຢູ່ພີ່ນ້ອງເອີຍ. ຍາມຮ້ອນນີ້ກໍເຕີບໜຶ່ງຢູ່ເດ້ ນີ້ກໍໄດ້ ວ່າຊິໜາວມັນກໍບໍ່ໜາວ. ຈັກແລ້ວຕອນແລງ ຕອນແລງນີ້ພໍຢູ່ຢູ່ບໍ່? ຕອນຄ່ຳໆ ມັນຄວາມໝາຍວ່າມັນກໍຊິເຢັນກວ່າ ແມ່ນ ຢູ່ທາງນອກຢູ່ເນາະ. ປ່າໄມ້ຫຼາຍເດ້ພີ່ນ້ອງເອີຍ ແຕ່ຍາມໜາວນີ້ເຢັນໂພດແຖວນີ້. ມັນກະເສົາເຮືອນລາວກະນັບແທບຈະບໍ່ຄູ່ເລີຍ. ເຮົາຄາລັກເດ້ ຄາລັກໄວ້ ເສົາຄ້ຳຫຍັງໄວ້. ອັນດິນເຈົ້າຮອດຫັ້ນບໍ່? ຮອດຫຼັກ ຮອດຫຼັກຕອນນັ້ນບໍ່? ກະເຮັດໄດ້ຢູ່ ເຮັດເຮືອນໃໝ່ໄດ້ຢູ່ ໄດ້ຫຼັງໜຶ່ງພໍດີແປະທາງຢູ່ ທາງຢາງພ້ອມໄດ໋ພີ່ນ້ອງ. ທາງຢາງຢູ່ໃນພີ້ ເພິ່ນເຮັດທາງຢາງເຂົ້າມາ. ເອົາ ແລ້ວຈັ່ງວ່າກັນປະມານນີ້ກ່ອນ. ນີ້ເປັນສະພາບເຮືອນອີ່ຫຼ້າເພິ່ນພີ່ນ້ອງເອີຍ. ກະເຮົາຂໍພັກຜ່ອນຈັກໜ່ອຍກ່ອນ ແລ້ວກະນ້ອງເພິ່ນຊິພາຂຶ້ນພູ ວ່າຊັ້ນ ໄປນຳກັນນີ້ແຫຼະເນາະ. ຈັກໃຜຊິເປັນລົມກໍຈັ່ງຕິດຕາມເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ ໄປນຳກັນ. ໄປ າດຈະລົ້ມຄືກ່ອນ. ຮະ? ໂອເຄ ໄດ້ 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 ໄດ້. ນ້ຳໜັກລົດຢູ່ດອກ ຈັກໂລ 2 ໂລ ຂ້ອຍເບິ່ງແລ້ວມື້ນີ້. ໂອເຄ ຢູ່ດີມີແຮງເດີນ້ອງເດີ. ໂດຍ ຢູ່ດີມີແຮງ ແລ້ວຈັ່ງວ່າກັນ. ໂດຍ ມາຮອດແລ້ວພີ່ນ້ອງເອີຍເນາະ. ແລ້ວຈັ່ງ ໂດຍ ໂດຍ.